ອັນແມ່ນລອນຂະເໝົາ ລອນຂະເໝົາ ຝັ່ງນັ້ນແມ່ນລອນຂະເໝົາ. ຕ້ອງດຳລຳເດີ ຊື້ມາສອງຖົງໃສ່ເນາະ ໃສ່ລຳໂພງ ໃສ່ໄປເລີຍ ຢາງລຳໃຫຍ່ເດ້ ຢາງ ນີ້ດອກ ຢາງລຳ. ຢູ່ໃສນີ້? ຊິຂຶ້ນນີ້ບໍ່? ນີ້ຄືເອີ້ນຫຍັງນີ້? ທ່າຫຍັງ? ທ່າເຮືອເມືອງແສນ. ທ່າເຮືອເມືອງແສນ. ນີ້ຄືທ່າເຮືອເມືອງແສນເນາະ. ເຮົາຊິຂຶ້ນຢູ່ນີ້ ມາຂຶ້ນລົດເມືອປາກເຊ. ກັບບ້ານເດີ. ຝັ່ງນັ້ນແມ່ນຝັ່ງຂະໝິນບໍ່? ຂະເໝົາ ລອນຂະເໝົາ. ທ່າເຮືອເມືອງແສນ. ແຕ່ວ່າເອົາເຮືອເຂົ້າຈອດຕ້ອງຊ້ຽນນະນີ້ ຊ້ຽນແລ້ວຊຸກເຂົ້າໄປ ຈອດເຂົ້າໄປ. ເອົ້າ ມັນຍັງຄືມາຊີ້ໜ້າກັນ. ທ່າເຮືອເມືອງແສນ ທ່າເຮືອເມືອງແສນ. ອັນໝ່ອງເຮືອນຫຼາຍໆ ແມ່ນຝັ່ງຂະເໝນເນາະ ດິນແດນຝັ່ງຂະເໝນ. ພາກັນຍ້າຍເຂົ້າໃກ້ໆ ຊິ ຈັ່ງເຫັນຄັກ. ເຮືອນນ້ຳ ໃນນ້ຳນີ້ກວ້າງດີ. ກວ້າງແຮງ. ຝັ່ງຂະເໝນຄືຈະເລີນແທ້. ນີ້ຄືທ່າເຮືອເມືອງແສນ ເມືອງແສນ ແຕ່ວ່າຊື່ເມືອງແສນ ແຕ່ວ່າເປັນເມືອງໂຂງເນາະ. ກະຕິຈັ່ງຊີ້ແຫຼະ. ນີ້ຍ່າງໄປຄິວລົດ ນີ້ເປັນຕະຫຼາດນະ. ນີ້ຮັບໂອນເງິນ ພາບໂອນເງິນ. ມັນຍ່າງຫິ້ວລົດມາປາກເຊ. ຕະຫຼາດເມືອງແສນ. ແມ່ນໆ ຢູ່ວັດຫຼວງ ແມ່ນໆ ສັ່ງແລ້ວ ຕອນນີ້ມາພໍ້ກັນໃໝ່ See you again. ບາຍບາຍ. ສຸດຍອດ ຮອດເດດ ນ້ຳທົ່ງໃສ່ ຢາກໄປເລີຍເດີ. ໂອ້ ຍັງເຂົ້າມ່ວນເດ້ເນາະ. ຄົນລາວແຫຼະ ໂອ້ ຄົນລາວ ເຂົາໄປແຫ່ກະຖິນ. ງາມແທ້. ແຕ່ຖ້າເຮົາລ້ຽວໄປນີ້ ມັນຊິໄປນາກະສັງເນາະ. ລ້ຽວໄປນີ້ ໄປນາກະສັງ ລ້ຽວໄປນີ້ ໄປນາກະສັງ. ໄປນີ້ເຮົາຊິໄປລອດ ໄປລົບບຸລີ ໄປລຽງ. ແຕ່ຂຽວງາມ ອຸດົມສົມບູນດີ. ຕອນນີ້ກຳລັງຊິກັບ ຍ່າງກັບ. ເອົ້າ ໄປພໍ້ຄົນທີ່ຮູ້ຈັກກ່ອນ. ມັນຊິກັບ. ສາກ ສາກຕົວນ້ອຍໆ ກໍ ນ້ຳຕົກຄວັນປາສອຍ ກໍຂີ່ລົດຂ້າມນັ້ນແຫຼະ. ໂອ້ ເບິ່ງສະພາບນີ້ ຂ້າພະເຈົ້າບໍ່ຫັນຂ້າມດອກ. ຢ່າ ຢ່າ. ນ້ຳຕົກປາສອຍ ຕາຢ້ານຫຼາຍ. ສະບາຍດີ ດີພີ ວ່າ ສົມພະມິດ ມິດຈັ່ງໃດ ລັກເອື້ອ ເອື້ອ ເອື້ອຢູ່ ສຽງນ້ຳ. ໂອ້ ວັນນີ້ຕາຍແນ່ນອນ ບໍ່ລອດ. ຢ່າລົງໄປ ເຈົ້ານ້ອຍ ເຂົາບອກວ່າອັນຕະລາຍ. ຄົນມາຫຼາຍຢູ່ໜຶ່ງນີ້ ແຕ່ວ່າເຂົາກັບລະ ແຕ່ວ່າເຂົາເສຍຟີລລິ້ງ ແຕ່ວ່າມັນບໍ່ງາມບໍ່ ຫຼືແນວໃດ ກໍບໍ່ຮູ້ຄືກັນ. ອ້າວ ເຮົາຊິຂຶ້ນໄປເທິງໝ່ອງເຂົາໂອນສະລິງເນາະ ລອງຂຶ້ນໄປເບິ່ງມັນເປັນຈັ່ງໃດ. ໂອ້ ມັນແບບບໍ່ໄດ້ໃຊ້ງານມາດົນ ຟັງບໍ່ອອກ ເບິ່ງ ຮູ້ສຶກວ່າຮ້ອນ ເຫື່ອຊຶມໆ ໄປ. ໂອ ແຂນສະລິງ ຢູ່ໂດດ. ເບິ່ງ ນີ້ແຫຼະນ້ຳຕົກ ມີຜີ ຕົ້ນມະເມັດ. ຄືບໍ່ມີຄົນມາໃຊ້ບໍລິການ. ນີ້ຄືກອງຄ້ອນ ເອີ້ນກອງຄ້ອນ ຄືໄຕ່ບີທີລົງມາ ເອີ້ນກອງຄ້ອນ. ເພາະເຮົາໄດ້ເຊົ່າລົດຫັ້ນ ແມ່ນຂີ່ອ້ອມລອນເດດເລີຍ ລາຄາ 300,000 ກີບ. ເປັນຈັ່ງຊີ້ ເປັນຫາດເປັນຫຍັງໄປ ມັນເປັນແຫຼ່ງໝ່ອງຂອງຊາວບ້ານຫາປາ ມາຫາປາ ມາໃສ່ມອງ ມາໄຫຼມອງ ມາຫຍັງແຫຼະ ມາລັກປາຢູ່ແຖວນີ້. ເບິ່ງຊົງກໍເປັນຕາຄືຊິມີປາຫຼາຍຢູ່. ກອງບີທີ ກອງຄ້ອນ ເຮົາກໍເລີຍມານີ້ກ່ອນ. ປົກກະຕິຊິມີຮ້ານຫຍັງ ຮ້ານເຂົາຂາຍ ແຕ່ວ່າຮູ້ສຶກວ່າມັນຊິຮ້າງໄປຫຼາຍ ເສດຖະກິດມາບໍ່ທັນຫຼາຍ. ເບິ່ງ ນີ້ມັນເປັນຫາດເປັນຫຍັງເປັນຈັ່ງຊີ້ ແຕ່ກ່ອນນີ້ຊິມີຮ້ານອາຫານ ຮ້ານຂາຍເຄື່ອງຫຼາຍ ນີ້ມັນຊິເປັນຫາດເປັນຫຍັງໄປທຳມະດາ. ເປັນຫາດເປັນຫຍັງໄປ ເປັນຈັ່ງຊີ້ໄປ. ຍ່າງມານ້ຳຕົກຊົມພະມິດເອີ້ນທາງນີ້ ແຕ່ວ່າທີ່ເຮົາຮູ້ຈັກກໍແມ່ນບີພີ. ຮູ້ສຶກວ່າງຽບເຫງົາເຫຼືອເກີນ. ບັນຍາກາດ ໄດ້ຍິນສຽງນ້ຳ. ໂອ້ ນ້ຳຫຼາຍເດ້ຊ່ວງນີ້. ບ້ານ ໝ່ອງເຂົາແຂນສະລິງເທິງ. ປາໂທ້ ນ້ຳມັນຊ້ອນເດ້. ເອົາຂຶ້ນໄປ. ໂອ້ ກົດເກີບບໍ່? ໂອ້ ດີທີ່ສົມພະເມັດເນາະ. ຖອດລອງເທົ້າ. ໂອ້ ສະບາຍດີ. ໂອ້ ໂອ້ ມັນກະຍັງວ່າງເດີທີ່. ມາປູໃຫ້ແມວນອນເດ້ນີ້. ແລ້ວເຮົາຊິຍ່າງລົງໄປລຸ່ມ ມັນຍ່າງລົງໄປໄກໆ. ສະບາຍດີ ຕາດສົມພະມິດ ດີພີ. Where are you from? From France. France? Paris. Oh, Paris. Mbappé. Mbappé. And you, where you from? Champasak province. Champasak? Yes. Pakse. Pakse. We went to Pakse yesterday. Oh. Oh. Yes. Oh. ໂອ້ ໄປເທິງໆ ກ່ອນເດີ. ໂອ້ ໄປເທິງພຸ້ນເພິ່ນວ່າ. ໂອ້ ເບິ່ງ ຊິລອງຂຶ້ນເບິ່ງ. ຢ້ານຂະໜາດນັ້ນນະ. ແລ້ວເປັນຫຍັງໄປຕາມ. ບ້ານລົບບຸລີ.